ຍ່າງຂີ່ລົດໄປແລ້ວ. ຫຶ? ຢ່າເວົ້າໄປທົ່ວທີບແໝ່ ນ້ອງດຳໃຫຍ່ແລ້ວກໍໄດ້. ຊິຍ່າງຂີ່ລົດ ຮະ? ຊິຍ່າງຂີ່ລົດໃຫຍ່ແລ້ວນີ້ເພິ່ນວ່າ. ຍ່າງໃສ່ລົດໃຫຍ່? ລົດໃຫຍ່ໃສນະ? ໃນພາຍທາງ. ຍ່າງໄປໃສ່ລົດໃຫຍ່? ຕາຍມາແລ້ວ. ເຈົ້າຄືເວົ້າແບບນີ້ນ້ອງດຳ? ເຈົ້າເວົ້າໃສ່ຂ້ອຍກໍ ຮະ? ຂ້ອຍເວົ້າໃສ່ແບບໃດລະ? ມັນມີເລື່ອງອັນໃດຊ້ຳໃຈກະດັກກະດໍ ຈັ່ງວ່າຢາກຍ່າງໃສ່ລົດໃຫຍ່? ເຈົ້າໃຫ້ໄປສາແຊກ. ຮະ? ບໍ່ເອົາຜົວ ເອົາຜົວໄດ້ ຂ້ອຍມີໃຜເອົາເນາະ. ໂອ້ ອັນນັ້ນຂ້ອຍກໍ ຂອງແນ່ເຈົ້າຫາກເວົ້າເອງເນາະ ເລື່ອງນັ້ນ ພະເຈົ້າວ່າບໍ່ຢາກໄດ້ຜົວ. ໂອ້ຍ ເວົ້າແທ້ໆ ເຈັບ. ເຈົ້າເປັນຜູ້ເວົ້າເອງ ຄັນເຈົ້າບໍ່ໃຫ້ເວົ້າ ຂ້ອຍກໍບໍ່ເວົ້າ. ຢ່າເວົ້າ ຢ່າເວົ້າໃຫ້ຍິນ. ຢ່າເນາະ ບໍ່ເວົ້າເນາະ. ຊ່າງເປັນອີ່ຫຼີນ້ອງດຳ. ຕົນນ້ອງດຳເດ້ບາດນີ້ພີ່ນ້ອງ ບໍ່ມີອັນຜູ້ດູແລ ເພິ່ນແຮງມາເຈັບຄານໄປ. ແລ້ວໃຜຈະໜຶ້ງເຂົ້າໃຫ້ກິນບາດນີ້? ອົດເອົາ. ເວົ້າໄປ. ມັນເຈັບໄປດຽວ ບໍ່ຖືກລົງຫັ້ນແຫຼະ. ບໍ່ທັນມີຜູ້ພາໄປກວດເນາະ. ກວດອີກແລ້ວ ເອັນຜິດ. ທາງເອື້ອຍສາວທອງມີເພິ່ນກໍຍັງບໍ່ໄດ້ຮູ້ຈັກເດ້ນີ້ ຈັກເຮັດແນວໃດບາດນີ້ພີ່ນ້ອງ. ນອນກໍນອນກໍບໍ່ຫຼັບ ເອົາເດ້. ນອນເອນຕຶ້ມລົງນອນເລີຍນີ້ໄດ້ບໍ່? ຕາຍເລີຍ. ຮະ? ຄ່ອຍໆນອນນະຫວາ. ຄ່ອຍໆນອນ. ລຸກວູດບາດດຽວກໍລຸກບໍ່ໄດ້. ບໍ່ໄດ້. ມັນເຈັບແຮງປານນັ້ນ. ນັ່ງອາບນ້ຳກໍນັ່ງບໍ່ໄດ້. ນັ່ງຄ່ອຍນັ່ງ ຈົນມື້ເວັນຈຶ່ງຢາກໄຫ້ ຈົນໄຫ້ນະ ເວົ້າໄປເວົ້າມາ ຈົນໄຫ້. ແລ້ວມັນເຈັບເນາະ. ຫຼືວ່ານ້ອງດຳມີຜູ້ເຮັດໃຫ້ອົກຫັກບໍ່? ອົກຄືຫຍັງເດ້? ອ້າວ ຄືວ່າຄິດເປັນຍ່າງໄປໃສ່ລົດໃສ່ລາງເຂົາກໍເປັນໂທດແລ້ວ. ໃຜຊິພໍ້ກວ່ານັ້ນ ຖ່ານກໍບໍ່ໄດ້ຈູດຄູ່ມື້ນີ້ເນາະ. ຮະ? ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ໂອ້ຍ ພີ່ນ້ອງເອີຍ ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ມື້ນີ້ກະເນາະ ທັກທາຍສະບາຍດີ FC ນ້ອງດຳ ແລ້ວກະ FC ບ່າວບອດນຳເນາະ. ມື້ນີ້ເຂົ້າມາຫານ້ອງດຳ ຄືໄດ້ຂ່າວວ່າມື້ວານນີ້ ຄືວ່າເກືອບບໍ່ລອດວ່າຊັ້ນ ເກືອບຕາຍໃນຄລິບເນາະ. ເພິ່ນເປັນຫຍັງ ມາມື້ນີ້ຄືຍ່າງອີຊຸບອີຊິບມາ ເປັນຫຍັງເນາະບາດນະ? ເປັນຫຍັງອັນນີ້ນ້ອງດຳ? ສະບາຍດີ. ເປັນຫຍັງອັນນີ້? ແອວ ຮະ? ແອວຂະລຸຍ. ແອວຂະລຸຍ. ໄປເຮັດຫຍັງ? ຈັກ ຢູ່ດີໆກໍຂະລຸຍ. ລົງໄປນັ່ງກັນຈັກໜ້ອຍ ໄປນັ່ງກັນ ຊິຖາມນີ້. ໂອ້ຍ ອັນນີ້ພີ່ນ້ອງເອີຍ ມັນເຈັບ. ຄືບໍ່ໃສ່ສົງອັນນີ້? ໃສ່ຢູ່ບໍ່? ເອົາ ກໍໃສ່ແລ້ວມັນ. ຫຍອກໆ ມານະແມ່ບ່າວຈ້ອຍ. ມາກັບບ່າວຈ້ອຍ ມື້ນີ້ບ່າວຈ້ອຍຕັດຄລິບ. ຮະ? ມັນເຈັບ. ເຈັບແຮງຈົນຍ່າງບໍ່ໄດ້ປານນີ້. ມາຢູ່ກໍເຈັບ. ສ່ຳຄົນໂຊບາດນະ. ເຈົ້າໄປເປັນຫຍັງ ມາຢູ່ກໍເຈັບ. ຢູ່ໆກໍເຈັບ. ເປັນຫຍັງລະເຫດການ ເລົ່າໃຫ້ຟັງແດ່ກວ່າ. ຈາກເຮົາຍໍຕັກໄປຕັກໜ້ອຍ ລະແອວຫັກ. ແອວຫັກ ຫຍັງຂະລຸຍຕິ. ແອວຂະລຸຍ. ອໍ ເຫັນບໍ່ນ້ອງດຳ ແອວຂະລຸຍນີ້. ເພິ່ນເວົ້າຢູ່ ເຂົາບອກເພິ່ນກິນຢາແລ້ວເດ້. ເປັນມື້ໃດນ້ອງດຳ? ເປັນມື້ເຊົ້ານີ້. ຮະ? ເປັນມື້ເຊົ້າ. ເປັນມື້ເຊົ້ານີ້. ມາສ້າງວ່າແທ້ບາດນີ້. ນອນກໍບໍ່ໄດ້. ຊື້ຢາມາກິນແລ້ວບໍ່? ບໍ່ ໄປບໍ່ໄດ້. ໄປບໍ່ໄດ້ ຈົນຊິໄຫ້ບາດນີ້ເນາະ. ຈົນຊິໄຫ້ ບໍ່ເຄີຍເປັນ. ເມື່ອຍໄຫ້ແລ້ວບໍ່? ບໍ່ເຄີຍເປັນ. ທຳອິດນະຕົກເຮືອນບໍ່? ບໍ່ ບໍ່ໄດ້ຕົກ ຍໍຕັ້ງອັນນັ້ນນະ ມັນໜັກເຕີບ ແບບຍໍແບບກົ້ມລົງ ໂອ້ຍ ຍໍ ກະລຸຍເລີຍ. ແລ້ວໄປເຮັດຫຍັງບໍ່ໄດ້ບາດນີ້? ບໍ່ໄດ້. ເອື້ອຍຮູ້ແລ້ວບໍ່? ເອື້ອຍກໍບໍ່ທັນຮູ້. ນັ່ງໄປນີ້ກໍບໍ່ໄດ້ ມີແຕ່ ຖ້າທາງມີນະຍັງບໍ່ທັນຮູ້ເນາະ. ເຈົ້າຊິເອົາຊິຂາດ. ເບິ່ງແດ່ນ້ອງດຳ ແອວຫັກນີ້ ເອົ້າ. ບໍ່ກິນຫຍັງນະມື້ນີ້. ນັ່ງຢູ່ຊະ ຄັນບໍ່ກິນນະ ເອົາຂະໜົມໃຫ້ກໍບໍ່ກິນແລ້ວ. ເອີ ເຈັບດິ ໂອ້ຍ. ນັ່ງລົງ ມານີ້ແມ່ ບ່າວຈ້ອຍມາຖ່າຍນະ ບ່າວຈ້ອຍບໍ່ຢາກແຈ້ງ FC ໃຫ້ຊາບບາດນີ້ ບໍ່ໄດ້ກິນຢົງກິນຢາ ແຕ່ວ່າຍ່າງນະພໍໄດ້. ບໍ່ໄດ້ ຄ່ອຍຍ່າງໄປເດີ. ຄ່ອຍຍ່າງໄປ. ເອີ ຄ່ອຍໄປ. ບັດນີ້ນັ່ງອາບນ້ຳ ນັ່ງເອົາບໍ່ໄດ້ ຄ່ອຍນັ່ງ. ຕ້ອງໄດ້ຄ່ອຍນັ່ງ. ໂຕຄືເວົ້າເປັນຕາຢ້ານແທ້ນ້ອງດຳ. ມັນເຈັບ ມັນເຈັບ. ເອື້ອຍເຈົ້າກໍບໍ່ທັນຮູ້ເດ້ນີ້ເນາະ. ຂ້ອຍໂທບອກເອື້ອຍເຈົ້າກ່ອນ. ຈະເຈັບຈິງ ມາບອກແປມັນກໍເທົ່າ. ຫືມ? ເອີ ແປມັນກໍເທົ່າ. ບໍ່ທັນເຖົ້າ ຊິໃຊ້ໄມ້ຄັນເຖົ້າ. ເຮັດໄດ້ເລີຍກ່ອນ. ກູໄລ່ລົດນະ ເປັນເລີຍບາດ ກິນຢາສະຫຼາກ ເຂົາບອກສາລີໃຫ້ກິນວ່າ ເອີ ຊິເຊົາ ມັນບໍ່ໄດ້ເຊົາຕິ ມັນໄດ້ ໃຜວ່າບໍ່ທັນມີໃຜມາຫາ? ຫືມ? ບ່າວສາລີບໍ່ມາ? ເອີ. ກັບໃຜລະ? ກັບເມຍ ນ້ອຍກິນຊາ ເນຍສາລາ ໂອ້ ຊິເຊົາຕາຍຢູ່ເດ້. ອ້າວ ກໍກິນແກ້ປວດເດ້. ປວດໄດ້ອີກ ມັນໄປປວດຕື່ມ ມັນຊິຕາຍຕື່ມ. ເຈັບແອວຊິ. ເຮັດແນວໃດເນາະບາດນີ້ ຂ້ອຍແຮງບໍ່ມີເງິນຊ້ຳ ຄັນຊິພາໄປໂຮງໝໍກໍໄດ້. ຂໍໜັງນີ້ເດີ. ຮະ? ມັນເຈັບ ມັນເຈັບແຮງບໍ່? ເອີ ໂອ້ຍ ມັນເຈັບແຮງ. ໂອ້ ເວລາມັນຂຶ້ນແຮງ ໂອ້ຍ ຕີຈະບັກແຮງເລີຍ. ຄັນວ່ານັ້ນ ຄັນວ່າມີຜົວກໍວ່າໄປອີກຢ່າງໄດ໋ ນີ້ຄົນບໍ່ມີຜົວກໍເຈັບແນ່. ເອີ ຄານໄປຜູ້ສາວ ຢູ່ນີ້ແຮງກະເຕັກ ຍັງບໍ່ໄດ້ກິນເຂົ້າ ບໍ່. ເອົາຂະໜົມໃຫ້ບໍ່ເອົາບາດນະ. ແອວຊິຂາດ. ແລ້ວກິນແລ້ວບໍ່ເຂົ້ານ້ຳອັນນີ້? ບໍ່ ບໍ່ຢາກ. ມັນຊ່າງເປັນແທ້ນ້ອງດຳ. ມັນເຈັບ ມັນເຂັງ. ຂ້ອຍວ່າຊິມາເບິ່ງຊັ້ນດອກ ເປັນຫຍັງ? ຄືເຫັນເຂົາເຈົ້າລົງຄລິບຫຼາຍຄົນວ່າ ຄືວ່ານ້ອງດຳເກືອບຕາຍວ່າຊັ້ນ ເຫັນໃນຄລິບແມ່ນອີ່ຫຼີບໍ່? ຢູ່ໃສ? ເຫັນໃນຄລິບຊື່ໆ ເພິ່ນວ່າເປັນຫຍັງກໍລົດຊ່ຽວບໍ່ ຫຼືວ່າໃດ? ລົດຊ່ຽວ. ຂີ່ລົດຖີບໄປບໍ່? ຮະ? ເອົາ ກໍຂີ່ລົດຖີບໄປຫາເອື້ອຍ. ມາສ້າງວ່າແທ້ນ້ອງດຳ ແຕ່ເກົ່ານະໄປຫຼິ້ນເຮືອນເອື້ອຍແລ້ວຄ່ຳຊ່ຳນີ້ເນາະ. ບໍ່ໄດ້ ບໍ່ໄດ້ໄປ ເຈັບ. ເຮັດແນວໃດຊິດີບາດນະ? ຮະ? ພັກຜ່ອນແລ້ວ ເຈົ້າກໍຈະຍ່າງດູເລີຍ. ໃຫ້ມັນ ໃຫ້ຢຽບໃສ່ບ່ອນນະບໍ? ເອີ. ໂອ້ຍ ມັນ ຢາກໄຫ້ເດ້. ຢາກໄຫ້. ໂອ້ ໃຫຍ່ແລ້ວບໍ່ໄຫ້ເດ້ ຄັນເດັກນ້ອຍຫາກໍເກີດຍັງວ່າ. ໂອ້ຍ ເຈັບອີກ ອົດບໍ່ໄດ້. ເປັນແຕ່ເຊົ້າໆພຸ້ນ. ອ້າວ ກໍບາງຊ່ວຍເດ້. ເອີ. ມັນຍໍຕາກເນາະ ຍໍໄປຍໍມາ ຈະຂໍມັນຍໍລົງ ເອີຍເນາະ ເຈັບເລີຍ ບັດເຈັບມາເລີຍ ກິນຢາກໍບໍ່ເຊົາ. ເອີ ເປັນຄົນເຖົ້າບາດນີ້ເນາະ ຍ່າງເກາະໆເກາະໄປ. ນີ້ແຫຼະບໍ່ລົດຕຳຕາຍອະ. ຮະ? ຄິດໃນໃຈຢາກໃຫ້ລົດຕຳ ຕຳເລີຍ. ຢາກໃຫ້ລົດຕຳ. ເອີ ໄປເອົາຫວານມາຫົ່ມ. ຢາກໃຫ້ຕຳເຮັດຫຍັງຫັ້ນນະ? ມັນເຈັບນີ້ເນາະ ມັນທໍລະມານ. ເວົ້າໄປທົ່ວທີບ ຊ່ຳນີ້ຍັງກໍໄດ້. ອັນແຫຼະ ເຈົ້າກໍໄດ້ເວົ້າ. ນັ້ນແຫຼະ ບໍ່ຫາເອົາຜົວແມ່ນຊັ້ນກໍມີຜົວ ບໍ່ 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 ແລ້ວ ຕາຍມື້ນີ້ເອງ. ຮະ? ເອີ ຊິຍ່າງຂີ່ລົດໄປມື້ແລງ. ຫຶ? ເອີ. ຢ່າເວົ້າໄປທົ່ວທີບແໝ່ ນ້ອງດຳໃຫຍ່ແລ້ວກໍໄດ້. ຊິຍ່າງໃສ່ລົດ ຮະ? ຊິຍ່າງໃສ່ລົດໃຫຍ່ມື້ແລງນີ້ເພິ່ນວ່າ. ຍ່າງໃສ່ລົດໃຫຍ່? ເອີ. ລົດໃຫຍ່ໃສນະ? ໃນຂ້າງທາງ. ຍ່າງໄປໃສ່ລົດໃຫຍ່? ເອີ ຕາຍມາແລ້ວ. ເຈົ້າຄືເວົ້າແບບນີ້ນ້ອງດຳ? ເຈົ້າເວົ້າໃສ່ຂ້ອຍກໍ ຮະ? ເອີ. ຂ້ອຍເວົ້າໃສ່ແບບໃດລະ? ມັນມີເລື່ອງອັນໃດຊ້ຳໃຈກະດັກກະດໍ ຈັ່ງວ່າຢາກຍ່າງໃສ່ລົດໃຫຍ່? ເຈົ້າໃຫ້ໄປສາແຊກ. ຮະ? ບໍ່ເອົາຜົວ ເອົາຜົວໄດ້ ຂ້ອຍມີໃຜເອົາເນາະ. ໂອ້ ອັນນັ້ນຂ້ອຍກໍຄົງແນ່ເຈົ້າຫາກເວົ້າເອງເນາະ ເລື່ອງນັ້ນ ເພາະເຈົ້າວ່າບໍ່ຢາກໄດ້ຜົວ. ໂອ້ຍ ຢ່າເວົ້າເດີ ເຈັບ. ເຈົ້າເປັນຜູ້ເວົ້າເອງ ຄັນເຈົ້າບໍ່ໃຫ້ເວົ້າ ຂ້ອຍກໍບໍ່ເວົ້າ. ເອີ ຢ່າເວົ້າ ຢ່າເວົ້າໃຫ້ເຈັບ. ຢ່າເນາະ ບໍ່ເວົ້າເນາະ. ຊ່າງເປັນອີ່ຫຼີນ້ອງດຳ. ຕົນນ້ອງດຳເດ້ບາດນີ້ພີ່ນ້ອງ ບໍ່ມີອັນຜູ້ດູແລ ເພິ່ນແຮ່ງມາເຈັບຄານໄປ. ແລ້ວໃຜຈະໜຶ້ງເຂົ້າໃຫ້ກິນບາດນີ້? ອົດເອົາ. ເວົ້າໄປ. ມັນເຈັບໄປດຽວ ບໍ່ຖືກລົງຫັ້ນແຫຼະ. ບໍ່ທັນມີຜູ້ພາໄປກວດເນາະ. ກວດອີກນີ້ ເອັນຜິດ. ທາງເອື້ອຍສາວທອງມີເພິ່ນກໍຍັງບໍ່ໄດ້ຮູ້ຈັກເດ້ນີ້ ຈັກເຮັດແນວໃດບາດນີ້ພີ່ນ້ອງ. ນອນກໍນອນກໍບໍ່ຫຼັບ ເອົາເດ້. ນອນເອດຕຸ່ມລົງນອນເລີຍນີ້ໄດ້ບໍ່? ຕາຍເລີຍ. ຮະ? ຄ່ອຍໆນອນນະຫວາ? ຄ່ອຍໆນອນ. ລຸກວູດບາດດຽວກໍລຸກບໍ່ໄດ້. ບໍ່ໄດ້. ມັນເຈັບແຮງປານນັ້ນ. ນັ່ງອາບນ້ຳກໍນັ່ງບໍ່ໄດ້. ນັ່ງກ້ອຍນັ່ງ ຈົນມື້ເວັນຈຶ່ງຢາກໄຫ້ ຈົນໄຫ້ນະ ເວົ້າໄປເວົ້າມາ ຈົນໄຫ້. ແລ້ວມັນເຈັບເນາະ. ຫຼືວ່ານ້ອງດຳມີຜູ້ເຮັດໃຫ້ອົກຫັກບໍ່? ໂອ້ ຄືຫຍັງເດ້? ອ້າວ ຄືວ່າຄິດເປັນຍ່າງໄປໃສ່ລົດໃສ່ລາງເຂົາກໍເປັນໂທດແລ້ວ. ໃຜຊິທໍ້ກວ່ານັ້ນ? ຖ່ານກໍບໍ່ໄດ້ຈູດຄູ່ມື້ນີ້ເນາະ. ຮະ? ເອີ ເຈັບແອວແລ້ວ ໃຜຊິເຮັດບາດນີ້? ເຮັດບໍ່ໄດ້ແລ້ວ ໄປຍອມໄປໄດ້ ແຮ່ງຕາຍຄື ແຮ່ງຕາຍຕື່ມຕິ. ອໍ ອັນນີ້ຕ້ອງຄ່ອຍໄປບອກສາວທອງມີ ໃຫ້ລາວມາຮັບໄປຢູ່ນຳ. ບໍ່. ເປັນຫຍັງລະ? ຢູ່ເປັນຫຍັງລະ? ອ້າວ ຕົວເອງບໍ່ສຳບາຍ ໃຜຊິໄປສົ່ງໃຫ້ນີ້? ໄປບໍ່? ບໍ່. ໄປສົ່ງໃຫ້ສາວທອງມີ. ບໍ່. ເອົ້າ ຊັ້ນບໍ່ມີຜູ້ເບິ່ງຜູ້ດູແລເດ້ນ້ອງດຳເອີຍ. ຕາຍທີ່ເບິດແລ້ວ. ເອີ. ປະຊົດໃຜຫັ້ນນະ? ປະຊົດເອງນີ້ແຫຼະ. ບໍ່ປະຊົດຊີວິດໃດ. ເພິ່ນວ່າຊິໄປ ໄປ. ວ່າຊິໄປສົ່ງ. ບໍ່. ສາວທອງມີນີ້ກັບບ່າວຈ້ອຍ. ບໍ່ໄດ້ມີຜູ້ພາມາ. ຮະ? ມີຜູ້ພາມາ. ກໍນອນພຸ້ນແຫຼະ ໄປ. ບໍ່. ນອນຈົນດີຢູ່ແລ້ວ ດີຈັ່ງມາ. ບໍ່ ນອນນີ້ແຫຼະ ເຈັບຢາມັນພື້ນເອົານີ້ແຫຼະ. ເທື່ອເປັນຫັ້ນກາງຄ່ຳກາງຄືນເຈັບແຮງເດ້ຊະ. ຕາຍຖິ້ມເວີຍ ໄປຊິໄປເຮັດຕະໂລ. ບໍ່ໄດ້ໄວ້ເຮັດຕະໂລ ໄວ້ຕົ້ມກິນດອກ. ເອີ ຊິກິນບໍ່ເລີຍ? ບໍ່ແລ້ວ. ວ່າຫຍັງເລີຍ? ກໍຖິ້ມແລ້ວ ເວົ້າພື້ນນີ້ລະ ຊີວິດຄົນໃຜຊິຕາຍງ່າຍແທ້. ເວົ້າແບບເຈົ້ານີ້ ຄຳເວົ້າຄຳຈານີ້ຄືນ້ອຍໃຈອັນໃດອັນໜຶ່ງຕໍ່ໂຊກຊີວິດເຈົ້ານະ. ມີຫຍັງເຮັດໃຫ້ບໍ່ສຳບາຍໃຈບໍ່ນ້ອງດຳ? ຮະ? ກໍເຈັບຊື່ໆວ່າ ໂອ້ຍ. ເຈັບຊື່ໆນະບໍ່? ເອີ. ເຈົ້າມາໄດ້ເຮັດຫຍັງ? ອັນນີ້ຕ້ອງຄ່ອຍໄປບອກສາວທອງມີມາເອົາ ຄັນເຈົ້າບໍ່ໄປ. ກິນນ້ຳ. ຄັນເຈົ້າບໍ່ໃຫ້ຂ້ອຍໄປສົ່ງ. ໄປຫຍັງບາດນີ້? ກິນນ້ຳໄປວ່າ. ໂອ້ຍ ຕາຍເດ້. ໂຕ ພີ່ນ້ອງເອີຍ ນີ້ແຫຼະພີ່ນ້ອງເອີຍ ນ້ອງດຳ ເຮົາຊິໄດ້ໄປບອກໄປກ່າວທາງອັນສາວທອງມີ ຫຼືວ່າເອື້ອຍຜູ້ປົກຄອງນ້ອງດຳຫັ້ນແຫຼະ ໃຫ້ມາເບິ່ງ ເພາະວ່າເຮົາຊິໄປສົ່ງພຸ້ນ ເພິ່ນກໍບໍ່ໄປ ຈັກຊິເຮັດແນວໃດແຫຼະ. ຢູ່ຕົວຜູ້ດຽວ ເພິ່ນໄປຍໍອັນນັ້ນ ຍໍຕັງ ເພິ່ນວ່າ ລະແອວຫຼຸດໂບກ ລັ່ນກອບລະເຈັບເລີຍ ຍ່າງຢູ່ຊິບໍ່ໄດ້ຫັ້ນນະ. ໂອ້ຍ. ບ່າວຈ້ອຍໄປທາງໃດແລ້ວ? ບ່າວຈ້ອຍ ບ່າວຈ້ອຍ ມາເບິ່ງນ້ອງດຳນີ້. ຫຍັງນ້ອງດຳ? ນີ້ ຈັກລາວເປັນທີ່ສັງ ຊວນໄປກໍບໍ່ໄປ. ໄປໃສ? ຍໍຕັ່ງອັນນີ້ບໍ? ບໍ່. ຕົວໃດຊະ? ຕັ່ງພັດລົມເຫັນບໍ່? ຮະ? ຕັ່ງພັດລົມເຫັນບໍ່? ຕັ່ງພັດລົມ. ໂອ້ ຕັ່ງໃຫຍ່ໆນະ. ຮະ? ເອີ. ເອົາຫົວສີໄຄມາມັດຂາຄືໄກ່ນີ້ບໍນີ້? ຮະ? ຄວາມເຊື່ອມາແຕ່ໃສ ເອົາຫົວສີໄຄມາມັດຂາ ມັນບໍ່ແມ່ນໄກ່ຂາຫັກ. ອຸ້ຍ ຂະເຈົ້າບໍ່ບ້ານຊົນ ບ້ານຊົນບໍ່ນະ? ເຮັດແນວໃດບາດນີ້? ຊິປ່ອຍໃຫ້ມັນດີເອງບໍ່ ຫຼືຊິໄປປົວ? ຮະ? ປະທານມາເຈັບ. ຂ້ອຍຈະໄປສົ່ງໃຫ້ສາວທອງມີກໍບໍ່ໄປບາດນະ. ໄຫ້ແລ້ວແມ ຫັ້ນ ໄຫ້ແລ້ວເດ້. ເປັນຈັ່ງໃດ? ເຈັບ ເຈັບ ພັດບໍ່ຢູ່ຊື່ໆ. ໂອ້ຍ ຢູ່ຊື່ໆ ແລ້ວຫວາ ເຈັບ. ໃຜຊິຕີງຢູ່ຫັ້ນ? ຕີກໍບໍ່ໄດ້ຫຍັງຫວາ ຕີມາແລ້ວເຈັບແລ້ວຫວາ. ພານ້ອງດຳແລ້ວບາດນີ້. ໄປ ເວົ້າອີ່ຫຼີໄດ໋ ໄປນຳສາວທອງມີ ໄປ ຊິໄປສົ່ງ. ບໍ່. ໄປບອກລາວມາບໍ່? ຮະ? ໃຫ້ໄປບອກລາວມາເນາະ. ບໍ່. ເຮັດບໍ່ໄດ້ຊະ. ເຈັບແຕ່ອາ ມັນໃກ້ຫົວໃຈ. ຕ້ອງບອກຄົນທີ່ອັນທຳໃຫ້ເຈົ້າເຈັບບໍ? ໃກ້ຫົວໃຈຄື ອາດຊິມີຜູ້ບ່າວທຳໃຫ້ເພິ່ນເຈັບໃຈບໍນີ້? ຢູ່ວ່ານີ້ໃຈໃຫ້ເຈັບນີ້. ຂ້ອຍວ່າແນວນັ້ນໄດ໋ ດຽວນີ້ຈັ່ງຄິດຢາກຂ້າໂຕຕາຍອີກ ຄິດສັ້ນອີກ. ອັນໃດບໍ່ ຢ້ຳ ບໍ່ຢ້ຳ. ໂຍ ວານນີ້ກໍໄດ້ຍິນເຂົາເວົ້າວ່າ ຄິດສັ້ນຢາກຂ້າຕົວຕາຍ ເຂົາວ່າ. ໃຜເວົ້າ? ບໍ່ແມ່ນບໍ? ລົດມັນສ່ຽວຊື່ ລົດມັນສ່ຽວ. ເອີ. ໂອ້ຍ ນ້ອງດຳເອີຍ ເຈົ້າກໍໄດ້ ຢູ່ຜູ້ດຽວເທົ່າໃດແຮງເຕັກ. ອັນນີ້ຕ້ອງຫາຜູ້ບ່າວໃຫ້ແບບນີ້. ອັນນີ້ ອັນນີ້ ມີໂຄດຊື່. ໂຍ ມັນຈັ່ງມີຜູ້ດູແລໄດ້. ໃຫຍ່ ມີໂຄດຢູ່ໃສວະ? ເຮັດໄດ້ຊະໃຫຍ່ລະ. ໃຫຍ່ຢ່າແລ້ວອົດເອົາ ໃກ້ຫົວໃຈຊິບໍ່ຕາຍດອກ. ບໍ່ຕາຍ ບໍ່ພໍຕາຍດອກ. ຂອງຊ່ຳນີ້ໄດ໋. ເອີ ດີແລ້ວ ມັນຈະເຂັ້ມແຂງ. ໄປສະບາຍຕົວເອງຕາຍ. ປານນັ້ນເວົ້າວ່າຢາກຍ່າງໄປລັດລົດລັດເລັດ. ເຮີ້ຍ ກໍໄດ້ແຕ່ຂ້ອຍ. ໃຫ້ຂ້ອຍເວົ້າແບບໃດຊະ? ເວົ້າເລື່ອງຜູ້ບ່າວແທ້ໆ. ບໍ່ໃຫ້ເວົ້າບໍ່ ຄັນເລື່ອງຜູ້ບ່າວ? ເອີ. ເວົ້າແຕ່ເລື່ອງຜູ້ແພ້ວ. ຢ່າເວົ້າເລີຍ. ໂອ້ຍ ຢ່າໄຫ້ນະນີ້. ເຈົ້າເອົາເງິນໃນໃສນ້ອງດຳໃຊ້ຊຸມື້ນີ້? ບໍ່ຈູດຖ່ານລະ ຫຼືຂາຍງວດກີ້ນີ້ໄດ້ຫຼາຍບໍ່? ເປັນກະຫຼີເອົາ. ເປັນກະຫຼີເອົາ. ເວົ້າໄປທົ່ວທີບ. ເວົ້າອີ່ຫຼີບໍ່ດຽວນີ້? ຮະ? ເວົ້າໄປທົ່ວທີບທົ່ວແດນນ້ອງດຳນີ້. ມີຫຍັງ? ເວົ້າໄປທົ່ວທີບ. ອ້າວ ກະຫຼີໃສ່ອົບໄກ່ໂລດ. ກະຫຼີໃສ່ອົບໄກ່. ໂອ້ຍ ບາດ. ໂອ້ຍ ເຈັບເລີຍ. ຄັນຫົວເລີຍຂ້ອຍ ຄັນເວົ້າແບບນີ້. ອາໂຕ ນ້ອງດຳເອີຍ ເຈົ້າກໍໄດ້ ມີແຕ່ວ່າຄຳເຈັບອີ່ຫຼີກໍຂ້ອຍຊິໄປສົ່ງໄວ້ນຳເອື້ອຍ. ບໍ່ ຢູ່ນີ້ບໍ່ຕາຍດອກ. ເລີຍໂທໃຫ້ເອື້ອຍເຈົ້າມາ. ເອົາແບບນີ້ບໍ່? ບໍ່ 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 ບໍ່ລົບກວນປານນັ້ນ. ບໍ່ຢາກລົບກວນໃຜ. ຈັກຊິເຮັດແນວໃດພີ່ນ້ອງເອີຍ ນ້ອງດຳນີ້ກໍດື້ ດື້ສ່ຳກັນກັບອັນບ່າວສິງ. ອີ່ມຫຍັງຫັ້ນນະ? ກິນອີ່ມບໍ່? ໂອ້ຍ ຢ່າເຮັດເອົາເວີຍ. ເຈົ້າຖາມບັດງຽບ ບໍ່ປາກບໍ່ຕີງ. ເອົາ ມັນເຈັບ. ແຕ່ວ່າກິນແລ້ວຢາຊາລາເນາະ ກິນແລ້ວບໍ່? ກິນແລ້ວກໍຍັງເຈັບຕື່ມ. ບໍ່ ກິນມັນກໍບັນເທົາ ເຮົາກໍນອນພັກຜ່ອນ. ຍັງເຈັບຕື່ມຫາ ມັນເທົາອີກຫຍັງອີກ. ຜູ້ໃດຊິເຈັບຕື່ມຈັກເທື່ອ? ຄັນເຂົາເຈົ້າກໍບໍ່ພາກິນແລ້ວ ໜາວປານນັ້ນຍັງໂຈມຕັ້ງໄປເປີດພັດລິງພັດລົມ. ອັນນີ້ວ່າແຕ່ຂ້ອຍ ອີ່ຫຼີຫັ້ນ. ແລ້ວຊິໄປຈຽບໄປໃສແຫຼະ? ຮະ? ພັດລົມ ແມ່ນພັດລົມຂ້ອຍ. ລົມໃຜຊະ? ພັດລົມເອື້ອຍ. ບ້າບໍ່ ໜາວເພິ່ນເປີດພັດລົມ. ອໍ ບໍ່ໄດ້ມັກພັດລົມ. ໂອ້ຍ ພີ່ນ້ອງເຂົ້າມາຫານ້ອງດຳມື້ນີ້ກະຊິປະມານນີ້ລະພີ່ນ້ອງ ເພາະວ່າທາງນ້ອງດຳເພິ່ນກະບໍ່ໄປ ຊິໄປສົ່ງໄວ້ນຳເອື້ອຍເພິ່ນກະໄດ້ ມີແຕ່ວ່າຊິກາຍໄປບອກເອື້ອຍເພິ່ນນັ້ນແຫຼະ ບາດນີ້ໃຫ້ເອື້ອຍເພິ່ນມາເບິ່ງ ວ່າຊິເຮັດຈັ່ງໃດກະໄດ້ ປົວແບບໃດກະໄດ້. ນີ້ລາວປົວເອງ ມັນເອົາຫົວຊິງໄຄມາມັດໃສ່ແອວ. ບໍ່ແມ່ນ ຕ້ອງຂາໃກ້ຂາຫັກ ຫວ່ານຊົນ. ໂຢ ຂ້ອຍລະວ່າຫົວຊິງໄຄມາມັດຂາໄກ່ເທົ່ານັ້ນເດ້. ຫັ້ນ ຢ່າ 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 ເອົາຄ້ອນມາຊິຕີຂ້ອຍອີກແລ້ວ. ຕີໝູເລີຍ ໝູເຈັບກ່ອນ. ນັ້ນແຫຼະ ບ່າວຈິດລາວຈັ່ງຢ້ານເຈົ້າເລີຍ ເຈົ້າຈັບຄ້ອນໄລ່ລາວແລ້ວ. ຂ້ອຍກໍຊິຢ້ານເດ້ ຈັບຄ້ອນໄລ່. ເຈົ້າເວົ້າບັກກ້ອຍໃສ່ຂ້ອຍ. ເວົ້າໄປໄດ໋. ຫົວຊິງໄຄມັດຂານະບໍ່? ໂອ້ຍ ນ້ອງດຳເອີຍ ເຈົ້າກໍໄດ້ ຮູ້ຈັກບໍ່ໃຜນັ່ງຢູ່ນະ? ໂອ້ຍ ຮະ? ບໍ່ຮູ້ ບໍ່ຈັກ. ບ່າວຈ່ອຍ Channel ຮ້ອງລາວມາ. ບໍ່. ເປັນຫຍັງລະ? ຮ້ອງໂທດ. ຄລິບນີ້ກໍຊິໄດ້ຈົບຄລິບລົງຊ່ຳນີ້ແລ້ວນະ ຂ້ອຍກໍຊິໄດ້ໄປບອກເອື້ອຍເຈົ້າກ່ອນ. ບໍ່ ບໍ່ຕ້ອງໄປບອກກໍໄດ້. ບໍ່ ຂ້ອຍຊິໄປບອກ ບໍ່ຟັງເຈົ້າແລ້ວ. ພີ່ນ້ອງເອີຍ ໂອເຄ ຄລິບນີ້ກໍໄດ້ ທາງນ້ອງດຳເຈັບ ເຮົາກໍຊິໄດ້ໄປບອກເອື້ອຍລາວໃຫ້ມາເບິ່ງ ເພາະວ່າເຮົາກໍຊ່ອຍຫຍັງບໍ່ໄດ້ຫຼາຍ ໄດ້ຊ່ອຍແຕ່ເປັນໂທລະສັບໃຫ້ເພິ່ນ ເປັນໂທລະສັບແລ້ວໄປບອກເອື້ອຍເດ້ ເພາະວ່ານ້ອງດຳບໍ່ມີໂທລະສັບ ຄັນຊິໂທບອກເອື້ອຍກໍເນາະ ນ້ອງດຳ. ສະບາຍດີ ສະບາຍດີນະແມ່. ສະບາຍດີ.